ຣະເຈົ້າຜູ້ຊົງສ້າງສັນ ພຣະອົງຊົງໂພດສ້າງໄວ້ໃຫ້ທຸກສິ່ງອັນ ທັງປ່າໄມ້ຫ້ວຍນ້ຳລຳທານ ທຸກອັນລ້ວນແຕ່ສິ່ງດີ. ເພງນີ້ຮ້ອງມາເພື່ອບອກໃຫ້ທ່ານ ວ່າທຸກສິ່ງອັນພຣະເຈົ້າປະທານໃຫ້ຟຣີ. ພຣະອົງຍັງຊົງປ່ອຍເຮົາໃຫ້ເປັນເສລີ, ແຕ່ຄັ້ງນັ້ນຜີມານອັບດີ ຮາວີໃຫ້ຫຼົງກົນລວງ. ຢ່າອາໄລເສົ້າໃຈຫ່ວງຫາ ຫ່ວງມານຮ້ອຍເລ່ມານຢາ ມັນເຂັ່ນຂ້າໃຫ້ທ່ານເຈັບຊວງ. ຂໍຈົ່ງໝັ່ນພຽນ ເລົ່າຮຽນສຶກສາໃຫ້ດີ, ພຣະຄຳພີເປັນທາງສອນຊີ້ ຫົນທາງຊີວິດສຸກສັນ. ຢາກໃຫ້ພີ່ນ້ອງຟັງເນື້ອເພງດີໆ ທີ່ອາຈານແມັກໄດ້ຮ້ອງໄປ ເປັນສຽງເພງສົ່ງຂ່າວກ່ຽວກັບເລື່ອງພຣະເຈົ້າຊົງຮັກໂລກ. ເພງນີ້ຮ້ອງມາເພື່ອບອກໃຫ້ທ່ານ ວ່າທຸກສິ່ງອັນພຣະເຈົ້າປະທານໃຫ້ຟຣີ. ພຣະອົງຍັງຊົງປ່ອຍເຮົາໃຫ້ເປັນເສລີ, ແຕ່ຄັ້ງນັ້ນຜີມານອັບດີ ຮາວີໃຫ້ຫຼົງກົນລວງ. ຢ່າອາໄລເສົ້າໃຈຫ່ວງຫາ ຫ່ວງມານຮ້ອຍເລ່ມານຢາ ມັນເຂັ່ນຂ້າໃຫ້ທ່ານເຈັບຊວງ. ຂໍຈົ່ງໝັ່ນພຽນ ເລົ່າຮຽນສຶກສາໃຫ້ດີ, ພຣະຄຳພີເປັນທາງສອນຊີ້ ຫົນທາງຊີວິດສຸກສັນ. ສະບາຍດີພີ່ນ້ອງທີ່ຮັກແພງຂອງອົງພຣະຜູ້ເປັນເຈົ້າ. ອາທິດນີ້ ວັນສຸກ ວັນເສົາ ແລະ ວັນອາທິດນີ້ ພວກເຮົາຈະໄດ້ໄປພົບກັນທີ່ໂອກລາໂຮມາ ເປັນ National Conference ຊຶ່ງມີຊື່ວ່າ ULSB Conference. ຖ້າພີ່ນ້ອງບໍ່ເຄີຍໄປກໍເຊີນໃຫ້ໄປ, ຖ້າພີ່ນ້ອງເຄີຍໄປແລ້ວ ກໍກັບຄືນໄປອີກຄັ້ງໜຶ່ງ, ເພາະປີນີ້ຕັ້ງໃຈວ່າພວກເຮົາຈະປະຊຸມກັນທີ່ເບັດຕານີ ໂອກລາໂຮມາ, ແຕ່ປີໜ້າອາດຈະໄປຮອດເທນເນຊີ ພີ່ນ້ອງຢູ່ທາງພີ້ອາດຈະໄປໄດ້ຍາກ, ແຕ່ພີ່ນ້ອງທາງ East Tennessee ປີໜ້າດີໃຈໄວ້ກ່ອນເດີ, ປີໜ້າພວກເຮົາຄິດວ່າຈະໄປທາງນັ້ນເດ້. Alright ແຕ່ວ່າຂ້າພະເຈົ້າໄດ້ຮັບໜ້າທີ່ມອບໝາຍໃຫ້ເທດສະໜາເລື່ອງ Good Samaritan ຫຼືວ່າເລື່ອງຊາວສະມາເຣຍຜູ້ໃຈດີ. ດັ່ງນັ້ນຫັ້ນນະ ຕອນນີ້ຢາກທ້າທາຍໃຫ້ພີ່ນ້ອງໄດ້ອອກຄຳເຫັນນຳກັນວ່າ ຄຳວ່າ Good Samaritan ຫຼືວ່າຊາວສະມາເຣຍຜູ້ໃຈດີນັ້ນ ຢູ່ພະຄຳພີບ່ອນໃດ? ອັນໜຶ່ງ. ອັນທີສອງ ໝົດທັງເລື່ອງນີ້ ຖ້າສະຫຼຸບເລື່ອງ ເພິ່ນເວົ້າເລື່ອງຫຍັງກັນ? So brothers and sisters, let me challenge you, because our conference, it give me a scripture to preach about Good Samaritan. Number one, I want to ask you, where is in the Bible of Good Samaritan? Chat with me or text me after this. And also, what is the Bible is talking about on specific scripture. Alright? I hope I will hear from you and I will see you in Oklahoma, Bethany, Oklahoma. I will be preaching on Saturday night about this. Alright, but first, before we come to the scripture right here, will you bow your head and pray with me at the present time? Dear Father God, I am your servant, just about to talk about your disciples bear witness to people at Jerusalem. Father God, help me to speak your word. Help the hearer to apply or adapt what they did in the past into the church, into their life, so people can see us and our church will be multiplied. Thank you so much for this time gathered together. And I pray this prayer in the name of your Son, Jesus Christ. Amen. Alright, brother, I have 13 people on the board at the present time. Open your Bible to the book of Acts chapter 2, verse 46 up to 47, only two verses. ຂໍໃຫ້ທ່ານເປີດໄປໃນພະທຳກິດຈະການ ບົດທີ 2 ຂໍ້ 46 ເຖິງ 47. ເວລານີ້ພວກເຮົາມີ 13 ຄົນຢູ່ໃນກະດານທີ່ກຳລັງຮຽນຢູ່ນຳກັນ. ຂ້າພະເຈົ້າຂໍອ່ານດັ່ງນີ້ verse 46 ຂໍ້ 47 ຂ້າພະເຈົ້າຂໍອ່ານພາສາລາວ. ເຂົາໄດ້ໝັ່ນຮ່ວມປະຊຸມໃນບໍລິເວນພະວິຫານທຸກວັນ ແລະ ຫັກເຂົ້າຈີ່ຕາມເຮືອນຂອງເຂົາ, ຮ່ວມຮັບປະທານອາຫານດ້ວຍຄວາມຊົມຊື່ນຍິນດີ. ອັນນັ້ນແມ່ນຂໍ້ 46 ແລະ ຂໍ້ທີ 47 ໄດ້ເວົ້າວ່າ ທັງໄດ້ສັນລະເສີນພະເຈົ້າ ແລະ ພົນລະເມືອງທັງໝົດກໍຊອບໃຈນຳຝ່າຍອົງພະຜູ້ເປັນເຈົ້າ ທີ່ໄດ້ຊົງໂຜດໃຫ້ຄົນທັງຫຼາຍ ຊຶ່ງກຳລັງຈະ ພີ່ນ້ອງທີ່ຮັກແພງ ຈະລອດພົ້ນນັ້ນ ເຂົ້າກັບມາເປັນສິດທຸກວັນ. What does it mean, all of this? ແປວ່າຈັ່ງໃດ ພີ່ນ້ອງທີ່ຮັກແພງ? ຂໍ້ 46 ແລະ 47 ນີ້ນະ ອັນນີ້ມັນເວົ້າເລື່ອງກ່ຽວກັບເລື່ອງ Pentecostal ຕໍ່ ເປັນໝາກຜົນຂອງວັນນັ້ນ. ພີ່ນ້ອງທີ່ຮັກແພງ, ຂໍ້ 46 ໄດ້ເວົ້າວ່າ ເຂົາໝັ່ນປະຊຸມກັນໃນບໍລິເວນພະວິຫານ ແລະ ຫັກເຂົ້າຈີ່ຕາມບ້ານເຮືອນ. So verse 46 talking about with they continued to meet daily at the temple, at the court temple, and also the break the bread, share the meal. What does it mean, all of this? And verse 47, so they are, you know, praising God to enjoy all of this, make people multiply to the church. So let me explain to you as this. If you want to write down, it would be nice. So please write it down, so that way next time you will know what does it mean. ຖ້າພີ່ນ້ອງຈະຈົດໄວ້ຫັ້ນນະ ໃນຄຳແປເທົ່ານີ້ ກໍພີ່ນ້ອງຈະໄດ້ຍິນຄຳແປທີ່ດີ. Point number one, the early church in Jerusalem, they meet at the outer court at the temple, Solomon, called Temple of Solomon, according to chapter 3 verse 11, chapter 5 verse 12. ອັນທີໜຶ່ງ ຢາກບອກກັບພີ່ນ້ອງວ່າ ຫຼັງຈາກເຂົາໄດ້ຮັບພະວິນຍານບໍລິສຸດແລ້ວ ເຂົາກໍນະມັດສະການທຸກໆວັນຢູ່ໃນເດີ່ນກວ້າງ ຊຶ່ງຮ້ອງວ່າເປັນເດີ່ນກວ້າງຂອງກະສັດໂຊໂລໂມນ, ອີງຕາມພະທຳກິດຈະການບົດທີ 3 ຂໍ້ 11 ແລະ ບົດທີ 5 ຂໍ້ 12. ອັນນັ້ນອັນທີໜຶ່ງ. Point number two, they meet daily mean they are worshiping daily. ອັນທີສອງ ເຂົາບອກວ່າໝັ່ນປະຊຸມ ຊຶ່ງໝາຍຄວາມວ່າເຂົ້າໄປຫັ້ນທຸກມື້ ພີ່ນ້ອງ, ທຸກມື້, ຊຶ່ງໝາຍຄວາມວ່າເຂົາໄດ້ໄປນະມັດສະການພະເຈົ້າທຸກມື້ຢູ່ເດີ່ນຂອງກະສັດໂຊໂລໂມນນັ້ນ. ຊຶ່ງໝາຍຄວາມວ່າ ຂ້າພະເຈົ້າບໍ່ເຄີຍໄປເຢຣູຊາເລັມ, ແຕ່ພີ່ນ້ອງເຄີຍໄປ ຈະເຫັນວ່າມັນມີຝາ ມີກ້ອນຫີນ ມີຫຍັງ ເຂົາເຈົ້າກໍໄປນະມັດສະການ ພາກັນໄປປະຊຸມກັນທີ່ນັ້ນທຸກໆມື້, ບໍ່ແມ່ນແຕ່ວັນອາທິດໃດ໋, ທຸກໆມື້. ອັນນັ້ນແມ່ນອັນທີສອງ. ແລະ ອັນທີສາມ point number three, break the bread, break the bread from the house to house in additional to the large meeting at the temple. ໝາຍຄວາມວ່າເຂົ້າໄປກິນເຂົ້າກິນນ້ຳນຳກັນ, ໝາຍຄວາມວ່າຫຼັງຈາກພົບກັນຢູ່ໂບດແລ້ວ, ພົບກັນຢູ່ບ່ອນເດີ່ນກວ້າງແລ້ວ, ເຂົາພາກັນໄປບ້ານ, ໄປກິນເຂົ້າສາມັກຄີກັນ ໃນເວລານະ ະມັດສະການ. ແຕ່ບໍ່ແມ່ນທຸກຄົນໄປ, ເຂົາເຈົ້າຈະແຍກຍ້າຍກັນໄປຢູ່ແຕ່ລະບ້ານແຕ່ລະເຮືອນ. ອັນນັ້ນ the early believers met at home for intimate and informal fellowship. Many early churches began it at home. ພີ່ນ້ອງທີ່ຮັກແພງ, ຫຼັງຈາກເຂົາເຈົ້າພົບກັນຢູ່ກາງເດີ່ນແລ້ວ, ຈະມີຄົນກັນເຊີນກັນໄປກິນເຂົ້າກິນນ້ຳຢູ່ຕາມບ້ານຕາມເຮືອນ. ຕອນນັ້ນໝາຍຄວາມວ່າ ເຂົາເຈົ້າວ່າ break the bread ຊຶ່ງໝາຍຄວາມວ່າໄປຮ່ວມເຂົ້າປາອາຫານຊຶ່ງກັນແລະກັນ. Well, you know, some church, you know, FLBC do the same thing. Sometimes after we met at church, you know, people go to their home and share their meal. Wow, nice. Thank you. ອັນ ພີ່ນ້ອງທີ່ຮັກແພງ, ໂບດ FLBC ພວກເຮົາກໍມີບາງຄົນ ຫຼັງຈາກເລີກໂບດແລ້ວກໍຈະໄປຫາກັນເດ້, ໄປກິນເຂົ້ານຳກັນຕອນແລງຢູ່ບ້ານອີກເທື່ອໜຶ່ງ. ມັນຄ້າຍໆກັບໂບດຕົ້ນເດີມອັນນີ້. ພີ່ນ້ອງທີ່ຮັກແພງ, ເປັນສິ່ງທີ່ດີ. ແລະ ຂໍ້ 47 ໄດ້ເວົ້າວ່າ, ທັງໄດ້ສັນລະເສີນພະເຈົ້າ ແລະ ພົນລະເມືອງທັງໝົດກໍຊອບໃຈນຳ. ຝ່າຍອົງພະຜູ້ເປັນເຈົ້າກໍຊົງໂຜດປະທານໃຫ້, ເມື່ອເຂົາເຮັດດັ່ງນັ້ນນະ, ພະເຈົ້າກໍໂຜດປະທານໃຫ້ຄົນເພີ່ມເຂົ້າໃນໂບດ, ເພີ່ມເຂົ້າເປັນຄວາມເຊື່ອເປັນປະຈຳ. Well, let me explain to you what does it mean. ຂໍ້ 47 ວ່າດັ່ງນີ້, Praising God and enjoy the favor of all people and added the number daily to the church. So, my brothers, my sister, point number one out of verse 47, ອັນທີໜຶ່ງກ່ຽວກັບຂໍ້ 47 ໄດ້ວ່າ the watching community was impressed and add to the church daily. So in other words, you know, when we worship at church, when we have fellowship at home, the people surrounding the church, surrounding us, are watching us. When they see us, we love and care and enjoy God and enjoy the family, you know. So that way people want to become a Christian. So in other words, back to back here, they said, you know, add to the church daily, daily adding people. ພີ່ນ້ອງທີ່ຮັກແພງ, ໂຕນີ້ໄດ້ບອກວ່າ ເມື່ອເວລາຄົນທັງຫຼາຍໄດ້ເຫັນຄຣິສຕຽນນີ້ນະ ໄປນະມັດສະການພະເຈົ້າຢູ່ເດີ່ນໃຫຍ່ຫັ້ນທຸກໆມື້, ຫຼັງຈາກນັ້ນເຂົາໄປກິນເຂົ້າກິນນ້ຳກັນດ້ວຍຄວາມຮັກແພງກັນ, ແບ່ງປັນເຂົ້າປາອາຫານການກິນຊຶ່ງກັນແລະກັນຫັ້ນນະ, ຈຶ່ງເຮັດໃຫ້ວ່າຄົນທັງຫຼາຍຢາກເປັນຄຣິສຕຽນ. ພະຄຳພີໄດ້ບອກວ່າ ພະເຈົ້າໄດ້ໂຜດປະທານໃຫ້ເຂົານະ ໄດ້ມີຄົນເພີ່ມເຂົ້າທຸກໆມື້. To be together, you know, that at church and get together at home will impress people who never come to the church. ເມື່ອເວລາພວກເຮົາມາໂບດ ພີ່ນ້ອງ, ເຮົາຮັກແພງກັນ, ຖືກຕ້ອງປອງດອງກັນ, ເຮົາໄປບ້ານ, ເຮົາແບ່ງເຂົ້າປາອາຫານຊຶ່ງກັນແລະກັນນະ, ເຮັດໃຫ້ຄົນທີ່ບໍ່ເຊື່ອພະເຈົ້າຫັ້ນນະ ພໍໃຈໃນສິ່ງທີ່ພວກເຮົາເຮັດຢູ່. ດັ່ງນັ້ນນະ, ຄົນທັງຫຼາຍຈຶ່ງຢາກມາໂບດ. Let me give you illustration of a family, a rich family who don't get along at home. ຂ້າພະເຈົ້າຈະເວົ້າເລື່ອງໜຶ່ງທີ່ເປັນເລື່ອງຂອງຄົນຮັ່ງມີຄອບຄົວໜຶ່ງ, ທີ່ຄອບຄົວຮັ່ງມີທຸກຢ່າງ, ແຕ່ບໍ່ຖືກຕ້ອງປອງດອງກັນ. Almost every day, especially Sunday, husband do this at the windows, and wife stood the other side of the window watching the road, people passing by. ມີຄອບຄົວນີ້ນະ, ຜົວກໍເອົາມືຄ້ຳແກ້ມເບິ່ງຄົນເດີນທາງ, ຄົນຍ່າງຫົນທາງ, ແລະ ເມຍກໍຢືນຢູ່ປ່ອງຢ້ຽມອີກປ່ອງໜຶ່ງ ເບິ່ງຄົນຍ່າງຫົນທາງ, ເພາະຜົວເມຍກໍບໍ່ຖືກກັນ. So what they see, a family, you know, maybe four or five people of the family, they walk pass by, they laugh, they enjoy, they talk, they carry the book of the Bible, go to church. So this family don't even have car. They walk to church with happiness and getting along, and make these two, husband and wife, thinking, "Why these people so happy?" And they decide to follow them to the church someday. And now those people became a Christian after that. ພີ່ນ້ອງທີ່ຮັກແພງ, ເມື່ອເວລາຜົວກໍເບິ່ງ, ເມຍກໍຢືນຢູ່ປ່ອງຢ້ຽມນັ້ນເບິ່ງຄອບຄົວນີ້ເດີນຜ່ານກາຍໜ້າບ້ານໄປ. ຄອບຄົວນີ້ບໍ່ມີຮອດລົດ, ແຕ່ໄປຍ່າງໄປໂບດ. ເຂົາເຈົ້າສະແດງຄວາມຮັກ, ເຂົາເຈົ້າໂອ້ລົມກັນ, ເຂົາເຈົ້າຍິ້ມ, ເຂົາເຈົ້າຫົວ, ເຂົາເຈົ້າເວົ້າຫົວມ່ວນກັນໄປໜ້າແຄມທາງໄປຮອດໂບດ. ເຂົາເຈົ້າມີຄວາມສຸກ. ຄອບຄົວນີ້ຈຶ່ງຕັດສິນໃຈວ່າ ເປັນຫຍັງຄອບຄົວນີ້ທຸກປານນີ້ກໍຍັງມີຄວາມສຸກ? ເຮົາຮັ່ງມີປານນີ້ ເຮົາຄືບໍ່ມີຄວາມສຸກ? ຕັດສິນໃຈຍ່າງໄປເບິ່ງນຳເຂົາເຈົ້າ ໄປຮອດໂບດ ພີ່ນ້ອງທີ່ຮັກແພງ. ໂອ້ ເຮັດໃຫ້ເຂົາເຈົ້າເຫັນຄວາມຮັກຂອງຄົນໃນໂບດ. ດັ່ງນັ້ນ ສອງຄົນນີ້ກາຍເປັນຄຣິສຕຽນໃນຕໍ່ມາ. ມັນບໍ່ແຕກຕ່າງຫຍັງກັນກັບພີ່ນ້ອງທີ່ໃນກຸງເຢຣູຊາເລັມໃນເວລານັ້ນ. ດັ່ງນັ້ນ ໂບດພີ່ນ້ອງເດ ໂບດພີ່ນ້ອງເດ ໄດ້ຮັກແພງກັນບໍ່? ດີໃຈບໍ່ເມື່ອເວລາມາໂບດຫັ້ນນະພີ່ນ້ອງ? ບໍ່ຟ້າວກັບບ້ານບໍ່? ຮະ? ພີ່ນ້ອງແບ່ງຂອງກິນກັນບໍ່? ເອົາຂອງກິນມາກິນຢູ່ໂບດ ຮັກກັນບໍ່ ພີ່ນ້ອງທີ່ຮັກແພງ? ດັ່ງນັ້ນແຫຼະ ພີ່ນ້ອງທີ່ຮັກແພງ, ຄົນທັງຫຼາຍທີ່ບໍ່ໄດ້ມາໂບດນະ ເຂົາເຈົ້າກໍເບິ່ງເຮົາຢູ່ ເໝືອນໃນປຶ້ມພະຄຳພີນີ້ແຫຼະ. ຖ້າພວກເຮົາຮັກກັນ, ພວກເຮົາ enjoy ນະພີ່ນ້ອງ, ພວກເຮົາມີຄວາມສຸກເມື່ອເວລາພວກເຮົາມາໂບດ, ພວກເຮົາເວົ້າວ່າກັນ, ພວກເຮົາແບ່ງປັນອາຫານການກິນກັນ, ພວກເຮົາໄປບ້ານພວກເຮົາກໍຊ່ອຍກັນນະ, ເຮັດໃຫ້ຜູ້ອື່ນຢາກເປັນຄຣິສຕຽນຄືພວກເຮົາ ພີ່ນ້ອງທີ່ຮັກແພງ. These two measurable and results of any churches that living like early church will gain more people. ສອງຢ່າງນີ້ ພີ່ນ້ອງທີ່ຮັກແພງ, ໄປນະມັດສະການຢູ່ໂບດ ແລ້ວແບ່ງປັນເຂົ້າປາອາຫານການກິນເຊິ່ງກັນແລະກັນ. ອັນທີໜຶ່ງ ຮັກແພງກັນ, ຊ່ວຍເຫຼືອເຊິ່ງກັນແລະກັນ ແລະ ໄປບ້ານ ມີຫຍັງກໍມາແບ່ງປັນກັນນະ, ເຮັດໃຫ້ຜູ້ອື່ນຢາກເປັນຄຣິສຕຽນ. ເຂົາວ່າອັນນັ້ນຄືອັນທີໜຶ່ງ, ເຮົາ enjoy ເມື່ອເວລາໄປໂບດ. ແລະ ອັນທີສອງ ພວກເຮົາແບ່ງປັນກັນ, ຊ່ອຍກັນນັ້ນນະ, ເຮັດໃຫ້ຜູ້ອື່ນຢາກເປັນຄຣິສຕຽນ. ເຮົາເປັນພະຍານຝ່າຍພະເຈົ້າໂດຍບໍ່ໄດ້ເວົ້າຫຍັງເລີຍ. ຂ້າພະເຈົ້າຮູ້ສຶກຂອບຄຸນພະເຈົ້າໃນພະທຳຂໍ້ນີ້ ທີ່ວ່າຄຣິສຕຽນໄປນະມັດສະການທຸກມື້, ແຕ່ຄຣິສຕຽນພວກເຮົາໄປນະມັດສະການທຸກທິດ, ໃຫ້ພວກເຮົາຮັກກັນຄືເຂົາເຈົ້າ ແລະ ພວກເຮົາແບ່ງປັນເຂົ້າປາອາຫານການກິນຢູ່ໂບດພວກເຮົາ ແລະ ພວກເຮົາມີຫຍັງກໍແບ່ງກັນທີ່ບ້ານ. ດັ່ງນັ້ນ ຈຶ່ງເຮັດໃຫ້ຜູ້ອື່ນຢາກເປັນຄຣິສຕຽນຄືພວກເຮົາ, ເພາະເຂົາເຈົ້າເຫັນຄວາມຮັກໃນທີ່ນີ້. ຫວັງວ່າພະທຳຕອນເຊົ້າມື້ນີ້ຈະຊ່ອຍພີ່ນ້ອງໃນການສາມັກຄີກັນ, ໃນການຊ່ອຍເຫຼືອກັນ, ໃນການມີຄວາມສຸກ, ໃນການ enjoy ທີ່ຈະມາໂບດ ແລະ enjoy ທີ່ຈະແບ່ງເຂົ້າປາອາຫານເຊິ່ງກັນແລະກັນ, ເພາະເຮົາໄດ້ສະແດງຄວາມຮັກຂອງພະເຈົ້າທີ່ມີຕໍ່ພວກເຮົາໃຫ້ຜູ້ອື່ນໄດ້ເຫັນ. ຂໍເຊີນພີ່ນ້ອງຮ່ວມໃຈອ້ອນວອນນຳຂ້າພະເຈົ້າ. ຂ້າແຕ່ພະເຈົ້າພະບິດາຂອງຂ້ານ້ອຍ, ຂ້ານ້ອຍຂອບຄຸນພະອົງເຈົ້າທີ່ຊົງໃຫ້ຕົວຢ່າງແກ່ພວກຂ້ານ້ອຍ, ຄືຄຣິສຕຽນເລີ່ມແລກໃນກຸງເຢຣູຊາເລັມ, ເຂົາເຈົ້າໄປນະມັດສະການທຸກໆວັນ. ຫຼັງຈາກນັ້ນແລ້ວ ເຂົາເຈົ້າກໍເຊີນກັນໄປບ້ານໄປເຮືອນ, ກິນເຂົ້າປາອາຫານການກິນນຳກັນ, ຈຶ່ງເຮັດໃຫ້ຄົນທີ່ບໍ່ເຊື່ອນັ້ນ ໄດ້ເຫັນຄວາມຮັກຂອງພະເຈົ້າ, ໄດ້ເຫັນຄວາມດີຂອງຄຣິສຕຽນ, ເຂົາທັງຫຼາຍຈຶ່ງມາເປັນຄຣິສຕຽນ. ພວກຂ້ານ້ອຍຂໍເອົາບົດຮຽນນີ້ເຂົ້າມາໃນຊີວິດພວກຂ້ານ້ອຍ. ຂໍພະອົງເຈົ້າຊົງສອນພວກຂ້ານ້ອຍແຕ່ລະຄົນ, ໃຫ້ພວກຂ້ານ້ອຍໄດ້ເຂົ້າໃຈ ແລະ ເຮັດສິ່ງນີ້ເຖີດ. ພວກຂ້ານ້ອຍຈຶ່ງອ້ອນວອນຂອບຄຸນພະເຈົ້າໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. Again ສຸດທ້າຍພີ່ນ້ອງ, Good Samaritan ຫຼືວ່າຊາວສະມາເຣຍໃຈດີນັ້ນ ຢູ່ພະຄຳພີບົດໃດຂໍ້ໃດ? ແຊດນຳຂ້າພະເຈົ້າ. ແລະ ອັນທີສອງ, ພະຄຳພີຕອນນີ້ເວົ້າເລື່ອງອັນໃດ? ພວກເຮົາຈະພົບກັນທີ່ໂອກລາໂຮມາ. ຂໍພະເຈົ້າອວຍພອນ. ບາຍບາຍ.